ເຮົາໃຊ້ AI ເຮັດຫຍັງເນາະ? ຕໍ່ໄປ AI ຈະຕອບຄຳຖາມແທນເຮົາ. ທຸກມື້ນີ້ທຸລະກິດເກີດຂຶ້ນໃໝ່ຫຼາຍ, ຫຼາຍໆຄົນມີແນວຄິດ. ສະນັ້ນຈະເຊື່ອມຕໍ່ທະນາຄານຈັ່ງໃດ, ຈະຮຽກເກັບເງິນຈັ່ງໃດ, ອັນນີ້ຈະເປັນຄຳຕອບເລີຍ. ຂ້າພະເຈົ້າຄິດວ່າຄູ່ແຂ່ງທີ່ສຳຄັນທີ່ສຸດບໍ່ແມ່ນບໍລິສັດນັ້ນບໍລິສັດນີ້, ແມ່ນໂຕເຮົາເອງ. ໂອນດິຈິຕອນຢວນເຂົ້າມາລົງທຶນຕະຫຼາດຫຼັກຊັບລາວ ໂດຍບໍ່ມີຕົ້ນທຶນໃນການໂອນເງິນ. ເມື່ອມີການປ່ຽນແປງໄປເທັກໂນໂລຈີໃໝ່, ຫຼາຍໆເທື່ອເທັກໂນໂລຈີເກົ່າຈະມັກຖືກຖິ້ມໄວ້. ຊິອັບເກຣດ ຫຼື ພັດທະນາໂຮງງານ ກໍຕ້ອງໃຊ້ເລື່ອງຂອງດິຈິຕອນເທັກໂນໂລຈີທີ່ທັນສະໄໝທັງໝົດ. ດິຈິຕອນບໍ່ແມ່ນທາງລອດ, ແຕ່ມັນຄືທາງເລືອກ. ເອົາໄປເລີຍວ່າທຸລະກິດເຮົາແມ່ນຫຍັງ, ເປັນໄປເປັນມາຈັ່ງໃດຈຶ່ງມາເຮັດທຸລະກິດໂຕນີ້, ພາລະກິດເຮົາແມ່ນຫຍັງ. ຖ້າເຮົາບໍ່ຊອກໂອກາດໃຫ້ໂຕເອງ, ສະແຫວງຫາໂອກາດໃຫ້ໂຕເອງ ແລະ ເຮົາບໍ່ມີຄວາມໃຝ່ຝັນ, ຄົນເຮົາເຂົາຮ້ອງວ່າ ອາຍຸຍັງໜຸ່ມຕ້ອງມີຄວາມກະຫາຍ, ບໍ່ມີຫຍັງທີ່ເຮົາເຮັດບໍ່ໄດ້ເນາະ. ຄົນເກັ່ງຢູ່ໃສຕ້ອງໄປຊອກມາ. ເຮົາເປັນຄົນລາວ, ເຮົາເປັນທຸລະກິດລາວ, ເປັນຫຍັງເຮົາບໍ່ຊ່ອຍກັນ, ບໍ່ພັດທະນານຳກັນເນາະ, ແລກປ່ຽນບົດຮຽນຮ່ວມກັນ. ຈື່ໄວ້ສອງຢ່າງກໍພໍແລ້ວ, ຈື່ວ່າສ້າງແບຣນ ແລ້ວກະເຮັດການຕະຫຼາດໃຫ້ດີ, ເຮັດການຂາຍ, ອັນເນີ້ຍມັນຈະປະສົບຜົນສຳເລັດໄດ້ເນາະ.